ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ສະບາຍດີ FC ນ້ອງສາຍຟ້າເນາະ ແລ້ວກະບ່າວບີພ້ອມ ພໍ່ແມ່ພີ່ນ້ອງ. ມື້ນີ້ເນາະ ມາບ້ານນ້ອງສາຍຟ້າອີກແລ້ວໄດ໋ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະຊິມາ ໄດ້ຍິນບ່າວນົງວ່າຊິມາແປງບາດານໃຫ້ນ້ອງວ່າຊັ້ນ ມາເຮັດຄັນໂຍກ ກະຕິດຕາມເບິ່ງວ່າຜູ້ໃດແດ່ມາຫາເພິ່ນເນາະ. ໄປ ຂໍກຳລັງໃຈ FC ທຸກຄົນທຸກທ່ານເນາະ FC ນ້ອງສາຍຟ້າ FC ບ່າວບີເນາະ FC ບ່າວນົງພ້ອມ. ໄປ ມື້ນີ້ກະຊິເຮົາໄປພຸ້ນແຫຼະ ຜູ້ເຮືອນຊານເພິ່ນ. ໄປທຸກຄົນ ໄປ ໄປ ມື້ນີ້ເຮົາກະຊິເຮົາໄປຫາເພິ່ນເດີ. ນີ້ ເພິ່ນກະຊິຈື່ກັນໄດ້ເນາະ. ສະບາຍດີບ່າວບີ. ໂດຍ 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 ໂດຍ. ພໍດີມາພໍ້ກັບ ໂດຍ ອ້າຍເພິ່ນນີ້ແຫຼະ ພໍ່ພີ່ນ້ອງ. ອັນມາແຕ່ເຊົ້າເນາະ ມື້ນີ້ກະໄດ້. ໂດຍ ພໍດີມາພໍ້ກັນ ໄລ່ເລ່ຍກັນນີ້ແຫຼະ. ໂດຍ ມາຮອດນີ້ນະ. ໂອ້ ໂດຍ ໂດຍ ມາພໍ້ກັນສາມໜຸ່ມ ພໍ່ພີ່ນ້ອງເນາະ. ໃຫ້ມາເບິ່ງນ້ຳນີ້ບໍ່? ໄປ ສາຍຟ້າເພິ່ນວ່າ ອັນ ນ້ຳເພິ່ນສູບໄດ້ຢູ່ບໍ່? ຄືເຫັນບ່າວຕາເພິ່ນມາບໍ່? ເດ້ ຕັດເອົາລະ ຖອດຕົວນີ້ ຕັດແລ້ວ ອໍ ພີ່ນ້ອງ ໄດ້ແລ້ວບໍ່ນີ້ຮະ? ໂອ້ ເອົາທໍ່ ຕໍ່ທໍ່ແລ້ວ. ເອົາ ສະບາຍດີແດ່ຕິ ສະບາຍດີ. ຫຼືວ່າເຂົາ ອັນ ເຂົາງົວສາມທາງເພິ່ນໃສ່ເລີຍຊະ. ກໍເຊີນໄດ້ຕັດແລ້ວເນາະ. ຕັດແລ້ວບໍ່ນີ້ຮະ? ໂດຍ ຕັດແລ້ວເອົາອອກໄດ້ຄືເກົ່າ. ອໍ ແລ້ວຕໍ່ໃໝ່ອີກ. ເອົາ ມັນຫຼຸດເດ້ ມັນຫຼຸດເດ້. ມັນມີໄມ້ເດ້ນີ້ນະ. ບໍ່? ໂດຍ ໂອ້ ສະເພາະມັນຊິຫຼຸດ ເຮົາເຫັນໄມ້ກ່ອນ ເຮົາກໍຈັບໄມ້. ເອົ້າ ຄ່ອຍເດີ ຄ່ອຍເດີ. ທາງເອົາ ທາງເອົາເນາະ. ມັນບໍ່ຫຼຸດກໍບໍ່ທົນແລ້ວ. ກາວນີ້ຍັງບໍ່ ກາວ? ຍັງເດ້. ຍັງແຕ່ຂວດຢູ່ຈ້ະ. ໂຫຼດແທ້. ໂຫຼດແທ້ບໍ່? ໄອ້ບິກຍັງໄດ້ຄ່າພາສີໃຫ້. ຄ່າພາສີຫຍັງ? ຄ່າພາສີຫຍັງ? ເອົາ ຊ່ວຍຖືກໝໍ້ໄຟຈົນເບິດ. ບໍ່ ເງິນເພິ່ນລະຕິດແກມ. ຮະ ໄປ ໂອ້ ຊິໜຶ້ງເຂົ້າບໍ່ນີ້ຮະ? ນ້ຳຈັກເຄິ່ງເທົ່ານັ້ນ ຈັກຊ່ຳໃດ. ບໍ່ ຖ້າດົນ ຖ້າຫຼາຍໆກໍຫ້ວຍນາສຸກເດ້. ຖ້າມັນຊືດ ຢ່າມັນຊືດບໍ່? ໂອ້ ລາວຮູ້ຈັກໃຫ້ມັນຊືດລາວ. ຫຼາຍບໍ່? ເບິ່ງແດ່ເບິ່ງ. ເດ້ ທຳນີ້. ໂອ້ ຂະໜົມບໍ່ນີ້? ມັນສຸກໄວແມ່ນບໍ່? ຂະໜົມເປັນສອບພຸ້ນໃດ໋. ກິນແລ້ວຊິເຮົາ ເນາະ ຂະໜົມຍັງບໍ່ທັນໄດ້ແກະຊ້ຳ. ຍັງຄົນຫິວເຂົ້າມາແຕ່ເຮືອນ. ເຂົ້າທີ່ເຂົ້າທາງເລີຍນະ. ໂອ້ຍ ສະບູກໍຕົກເບິດຫັ້ນເລີຍ. ປັບແມ່ນຫັ້ນແຫຼະ ໄປດີກວ່າ. ໄປ ເພິ່ນຊິໜຶ້ງເຂົ້າ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະເຮົາມາກະມາແຕ່ເຊົ້າແດ່ເນາະ ມາປະບາງກະມາແຕ່ເຊົ້າແດ່ ມາກະເພື່ອວ່າຊິມາຮອດນ້ອງຫັ້ນແຫຼະ ບໍ່ໃຫ້ມັນສວາຍເກີນໄປນະ. ແຕ່ຂະໜາດມາແຕ່ເຊົ້າກະເວລາກະ 9 ໂມງແລ້ວ ພໍ່ແມ່ພີ່ນ້ອງ. ປົກກະຕິມາຫາເພິ່ນນະ 10 ໂມງ 11 ໂມງພຸ້ນເດ້. ອັນນີ້ຈະເປັນນານຜັກເພິ່ນເດ້ ແຕ່ວ່າຜັກເພິ່ນກໍໝົດແລ້ວ. ບັນຍາກາດແຄມທາງ ລົດລາງກະຮືນທັນຮືນທັນເດ້ ລົດຫຼາຍເລີຍແຫຼະ ພໍ່ແມ່ພີ່ນ້ອງເອີຍເນາະ ລົດຫຼາຍແຮງ. ກໍຄືເສັ້ນທາງໃຫຍ່ເນາະ ທາງໃຫຍ່. ແຕ່ເກົ່າເພິ່ນນະຊິຢູ່ຕູບນ້ອຍອັນນີ້ທຸກຄົນ ເຫັນບໍ່? ເບົາຕິ ໄຟບໍ່ຄືລູກເດ້ນີ້ ມັນຊິໄດ້ກິນ. ໂອ້ ຊິແກະຂະໜົມເພື່ອກິນ ເວົ້າແລ້ວນີ້. ໂອ້ ແນວນີ້ເນາະ. ໄຟເຈົ້າຄືມັນມອດໝົດແຫຼະນະ. ເປົ່າໄວ້. ໂອ້ ມັນຕິດຖ່ານເນາະ ເປັນຖ່ານຢູ່. ໂອ້ ມາກໍຕ້ອນຮັບກັນໂລດເນາະ ເອົາເຂົ້າຕົ້ມຂະໜົມສູ່ກັນກິນເດ້ ພໍ່ແມ່ພີ່ນ້ອງເອີຍ. ເລັກຂີບມາໃຫ້. ແປັບໜຶ່ງ. ເຮົານ້ອງເຈົ້າຄືຈ່ອຍກວ່າເກົ່າ ເຮົາຈຶ່ງບໍ່ຖືມາ. ຈ່ອຍບໍ່? ໃສ່ເສື້ອອັນນີ້ມາ ເປັນນຳໃສ່ເສື້ອນ້ອຍ. ແມວ ແມວ ແມວ. ແຕ່ກ່ອນມີແຕ່ໃສ່ເສື້ອຕົວໃຫຍ່ ປົກກະຕິຂ້ອຍກໍຈ່ອຍຢູ່ແລ້ວ. ຄີບ ບໍ່ແມ່ນພໍ່ໝໍ. ເອົາ ວ່າຊິໃຫ້ໄປ ເບິ່ງ ເບິ່ງ ຊິເອົາອັນນີ້ໃສ່. ມັນບໍ່ໄໝ້ຕິນ້ອງສາຍຟ້າ? ເຈົ້າເຮັດອີ່ຫຼີ ກໍມັນຊິແຕກໃສ່ເຮົານະ. ບໍ່ ຖ່ານບໍ່ດີບໍ່? ໂດຍ. ແຕ່ກີ້ຫັ້ນພາກັນຢູ່ນີ້ຝົນຕົກຫ້ຳຢູ່ບໍ່? ຍາມຝົນຕົກກໍຢູ່ບໍ່ໄດ້ນະ. ໂດຍ. ກໍມັນ ຖ້າຝົນບໍ່ຕົກກໍບໍ່ໄດ້ເຮືອນ. ຕອນນີ້ເຮົາມາຖ່າຍຄລິບຕອນຝົນຕົກ. ທຳອິດເລີຍແມ່ນບໍ່? ໂດຍ. ເພິ່ນມາຖ່າຍຕອນຝົນຕົກ. ຄັນມາຖ່າຍຕອນຮ້ອນນີ້ແລ້ວເລີຍເນາະ. ແລ້ວກໍຜູ້ໃຫຍ່ໃຈດີຝາກເງິນມາໃຫ້ເລີຍ. ໂອ້ ກໍດີແລ້ວ 10 ລ້ານເລີຍ ເພິ່ນຝາກມາໃຫ້. ຖ້າຊັ້ນເຈົ້າກໍຊິໄດ້ຢູ່ກະต๊ອບນ້ອຍໆນີ້ແຫຼະນີ້ເນາະ. ເອີ ວ່າເປັນຍ້ອນບຸນແລ້ວ. ບຸນມີແຫຼະ ມັນຈັ່ງໄດ້ກິນ. ຢູ່ດີ. ເພິ່ນລະສານເຮັດບ່ອນດັງໄຟອັນນີ້. ເອົາ ປັດ ເອົາ ວີ ວີ ເຮັດໜຶ່ງໄດ້ມື້ກ່ອນ. ອັນນີ້ນະ ວີ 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 ລາວຊິໄປບ່ອນດັງໄຟຢູ່ຫ້ອງນ້ຳ. ອໍ ໂດຍ ເອົາ ຍັງເຊື່ອລາວມາ ລາວເປັນຊວນຈະມານະ. ວີ ວີ ບໍ່ຢູ່ເລີຍ. ໄມ້ແດງບໍ່? ເອົາໝໍ້ໃສ່ ເອົາໝໍ້ໃສ່ມັນຈັ່ງບໍ່ແຕກ. ຫຶ? ມັນຈັ່ງແຕກບໍ່ອອກເນາະ. ເອົາໝໍ້ໃສ່ໄໝ? ແມ່ ລົມມາລົມກໍພັດຕົວະ. ເອີ ພາເຄິ່ງໄປເລີຍ ເພື່ອຊິໄດ້ກິນເນາະ. ໂອ້ຍ ເດັກນ້ອຍ. ເອົາວີໄປ ເປົ່າລົມ ມັນຈະລົມໃສ່ປາກເປົ່າ. ຂຶ້ນກໍໄດ້ ແຕ່ວ່າມີຫັກ ແຕ່ວ່ານີ້ ບໍ່ຫັກ. ເອີ ມັນຊິໄດ້ກິນເຂົ້າ ຄັນຊາບເລີຍນີ້ ບໍ່ຫຳ. ເປັນຕາຊິໄດ້ກິນເຂົ້າຢູ່ບໍ່? ເອີ ບໍ່ ອ້າຍໄມ່ໄດ້ກິນເຂົ້າມາແຕ່ບ້ານພຸ້ນໃດ໋. ຂ້ອຍຍັງບໍ່ທັນກິນເຂົ້າມານີ້ ເຫັນບໍ່ ຂ້ອຍຈົນຈ່ອຍນີ້ ຂ້ອຍອົດ. ນີ້ງານພຸ້ນແມ່ ແມວ ແມວ ພຸ້ນນີ້ມັນມີ ສາຍຟ້າຊິເອົາເພິ່ນເລີຍເດ້ ເຮົາກິນມື້ນີ້ເນາະ. ແຕ່ກີ້ຂ້ອຍຕຸ້ຍຍັງ ຂ້ອຍໄດ້ກິນເຂົ້າ ບໍ່ມີເຂົ້າກິນຄືກັນ. ຈ່ອຍເລີຍນີ້ ຄ່ອຍໆ ຕິ ເບົາໆ. ເອີ ບຸນທະວີໄປໃສ? ບຸນທະວີມາແລ້ວ ໄປຫຼິ້ນແລ້ວ. ລາວນອນທີ່ບໍ່ຄືນນີ້? ບໍ່ ນອນຄົນດຽວຄືເກົ່າ. ຄືເກົ່າ. ແຕ່ວ່າລາວມາແລ້ວ. ມາແລ້ວ. ເອົາ ລາວບໍ່ໄດ້ເຮັດວຽກຊ່ອຍພໍ່ຊ່າງບໍ່? ບໍ່ ຢ້ານເປັນເມື່ອຍແລ້ວ. ເອົ້າ ປະພໍ່ຊ່າງເຮັດຜູ້ດຽວ. ຖ້າມັນປະມານນີ້ແຫຼະ ຖ້າມັນແຕ່ງເອງ. ມັນ ເພື່ອມັນຊິສຸກຫຳ ເພື່ອມັນຊິຮ້ອນ. ໂອ້ ຮີບເປົ່າໂລດ. ມັນແຫ້ງເບິດແລ້ວ. ຫິວເຂົ້າເດ້ເນາະ. ເລັວໆ ຫິວເຂົ້າເດ້ເນາະ. ເອີ ວ່າສາຍຟ້າ ຫິວເຂົ້າເດ້ເນາະ. ທໍລະມານສາຍຟ້າຂະໜາດເລີຍ. ອ້າຍຫິວເຂົ້າເດ້ ວ່າຊິມາກິນເຂົ້ານຳນີ້. ວ່າຊິເຫັນບຸນທະວີກໍມີເຫັນຊ້ຳເນາະ. ເອີ ໂຕເຈົ້າແຊໃຫ້ເບິ່ງອັນນີ້ຊະ. ຮະ? ເພິ່ນຊິມາພີ້ແລ້ວ ຜູ້ສາວຈອງໄວ້ບໍ່? ເອີ ໂອ້ຍ ເອີ ຜູ້ນີ້ຜູ້ສາວຈອງໄວ້ເດ້ເນາະ. ຄັນເປັນເຈົ້ານີ້ເດ້ ຈອງຜູ້ສາວບໍ່? ຈອງຜູ້ສາວເລີຍ. ເອີ ຍັນອຸ້ມຂຶ້ນລົດເລີຍເນາະ. ເບິ່ງຊີວີ ບໍ່ຕ້ອງຈອງກະດອກວ່າ ສາຍຟ້າວ່າ ອຸ້ມຂຶ້ນລົດເລີຍ. ໂອ້ ເຈົ້າບໍ່ໃຫ້ມັນຫັນໃຈໄດ້ເລີຍ ຄືຄົນເລີຍ. ຮະ? ເອົາຖ່ານໃສ່ ໃສ່ ໃສ່ ມັນຈະຫັນໃຈບໍ່ໄດ້ ມັນຈັ່ງຊິລວກແຫຼະ. ເອົາ ມັນຮ້ອນໄວເດ້. ໃຫ້ມັນຫັນໃຈໄດ້ນຳແຫຼະ ມັນຈັ່ງດີ. ເສື້ອເຂົານີ້ມາແລ້ວ? ມາແລ້ວ ແລ້ວ ມາແຕ່ມື້ ມີແຕ່ເສື້ອບໍ່? ມາແຕ່ມື້ຄືນນີ້ພຸ້ນ. ເອີ ມີແຕ່ເສື້ອໃສ່ຫວດເນາະ. ໃສ່ຫວດຕົວນີ້ບໍ່? ໂດຍ. ໂດຍ ນ້ອງບໍ່ທັນຂາດຄຳ ເມົາຕົວດຽວເບິ່ງຫວດນຳເຈົ້າ. ທາງນີ້ເດ້ ໄຜດາດ ແຊ່ນ້ຳບໍ່ນີ້? ແຊ່ນ້ຳແຫຼະ. ເອີ ລ້າງນ້ຳແລ້ວກະເສື້ອເຂົາເລີຍ. ເຂົ້າແຂງເດ້ ຫວດເຂົ້າມັນແຂງແຫຼະ. ອໍ ແຊ່ນ້ຳແລ້ວເອົາເຂົ້າໃສ່ເດີ. ໂດຍ ໄປນຳກັນນີ້. ເອີ ທ່ຽວໄປທ່ຽວມາເຮົາ. ເອີ ທ່ຽວໄປກະທ່ຽວກັນເນາະ. ມັນໄກເນາະ ຄັນເຈົ້າດັງໄຟຢູ່ທາງນັ້ນນີ້ ໂອເຄ ພໍດີເລີຍເນາະ. ໂດຍ ແລ້ວເພິ່ນຊິພາຍ້າຍໄປດັງຢູ່ພຸ້ນບໍ່? ຕໍ່ໜ້າເຂົ້າຫ້ອງນ້ຳ ຫ້ອງນ້ຳ. ໂດຍ ເອົາຫຍັງສະໝູ? ສັງກະສີຈັບກະດາດ. ເບິ່ງ ເບິ່ງ ໂອ້ ເພິ່ນມີແນວມຸງໃຫ້ແລ້ວ. ຊີວີໃຫ້ ຫຼັກເດ້ສະ ເສົາເດ້ສະ ດີໆເດ້. ເອີ ແລ້ວມັນຖືກໜ້າເອົາໄດ້. ບັດເສົາເດ້ສະ ເພິ່ນໄດ້ເດ້. ໂອ້ ເອີ ເສົາກໍຢາກຂໍນຳເຈົ້າ. ໂອ້ຍໂຢ ແກ້ມາແລ້ວແຕ່ບ້ານເນາະ ແກ້ເສື້ອລົດຈັກເນາະ. ໂອ້ຍ ເຂົາຊິມາແລ້ວ ບ່າວບາງກັບບ່າວນົງເຮັດແລ້ວ ແກ້ເສື້ອລົດຈັກສອງຄັນມັດຕໍ່ກັນເນາະ. ໄດ້ບໍ່? ໄດ້ ມັດໃສ່ເຮົາມັນເນາະ. ເຈົ້າກໍໃສ່ກະຕາ ລົດບ່າວນົງກະ ລົດເຈົ້າກໍມາໃສ່ທາງທ້າຍ. ບັດຍາເວເດ້ຊະ ບັດນີ້ແມ່ນລົດ 10 ລໍ້ເດີ. ບັດຍາເວກໍງອຍແງ ຢ່າມັນໄປທັງສອງຄັນນີ້. ເຈົ້າກໍວ່າໃຫ້ບ່າວນົງເວ ເຈົ້າກໍເວຄັນດຽວ ເຈົ້າກໍໃຫ້ບ່າວນົງຄືເວດີໆ ທາງຫຼັງກໍ ເຮັດຄືລົດອັນນັ້ນເລີຍບໍ່? ໂດຍ. ມັດຫົວມັດທ້າຍບໍ່? ໂດຍ. ພໍດີເລີຍແຫຼະ ຊິໄດ້ລົງຈາກຄອກມື້ເຊົ້າ. ເອົາຫູໄດ້ ຄັນເຈົ້າບໍ່ຢາກແກ່ ເຈົ້າກໍເອົາເຮືອລົດໄຖເດ້ ໄປວັດໃສ່ລົດຈັກເຈົ້າເດີ. ເອົາລົດຈັກແກ່ບໍ່? ໄປເອົາເຂົ້າມາເວີຍ. ໄປ ໄປນຳກັນ ເຊີເຂົ້າບັດນີ້ ໄປນຳກັນອີກແລ້ວ. ເພິ່ນຊິເຊີຖືກວິທີຢູ່ບໍ່ແມ່ນບໍ່? ໄປເບິ່ງເພິ່ນເຊີເຂົ້າກັນ. ໄປ ດຽວເພິ່ນໄປຫາເຊີເຂົ້າແລ້ວທາງນັ້ນ ທາງເຮົາກະຫວີໃຫ້ເພິ່ນຖ້າ ພໍ່ແມ່ພີ່ນ້ອງເອີຍເນາະ. ປ້າ ການຢູ່ຜູ້ດຽວຂອງເດັກນ້ອຍນີ້ກໍຖືວ່າເກັ່ງນະ ບ່າວສາຍຟ້າເພິ່ນນີ້ເນາະ. ບ່າວສາຍຟ້ານີ້ຖືວ່າເກັ່ງນະ ຢູ່ຜູ້ດຽວກະຮູ້ຈັກໜຶ້ງເຂົ້າໜຶ້ງນ້ຳ ກະຕາມພາສາເດັກນ້ອຍແຫຼະທຸກຄົນ ການຫຼິ້ນການກິນຂອງເພິ່ນເນາະ ການຢູ່ການເປັນນະ. ກະມາບາງມາເຫັນແລ້ວກະຄິດສົງສານເພິ່ນຢູ່ ຄິດອີ່ຕົນເພິ່ນຢູ່ເນາະ ເພິ່ນຢູ່ຜູ້ດຽວກະສາມາດເອົາຕົວລອດໄດ້ຫັ້ນແຫຼະທຸກຄົນເນາະ ຮູ້ຈັກໜຶ້ງເຂົ້າໜຶ້ງນ້ຳ. ມາແລ້ວກະເອົາຂະໜົມມາສູ່ກັນກິນ. ແຕ່ເກົ່າເຮືອນຊານເພິ່ນຈະຢູ່ພີ້ ຕອນນີ້ນະເພິ່ນຈະເຮັດບ່ອນດັງໄຟ ຕອນນີ້ລະຈະເປັນຫຍ້າເນາະ. ປົກກະຕິຄັນເຮົາຢູ່ອັນສັງກະສີນີ້ຢູ່ໄລຍະ 2 ແມັດນີ້ທຸກຄົນ ຮ້ອນ ຢູ່ບໍ່ໄດ້. ອັນນີ້ຄືປົກກະຕິເນາະ ບໍ່ໄດ້ຮ້ອນເນາະ ບໍ່ໄດ້ຮ້ອນ ຍ້ອນວ່າມັນເປັນຫຍ້າເນາະ ເປັນຫຍ້າຢູ່ທາງເທິງ. ກໍຄືນ້ອງສາຍຟ້າເວົ້າແຫຼະ ຄັນບ່າວລີມີເຂົ້າມາຖ່າຍຄລິບ ເພິ່ນກໍຊິໄດ້ຢູ່ເຮືອນຝົນຕົກເພິ່ນວ່າ. ອັນນີ້ກໍເຫັນບໍ່ ເພິ່ນແອ້ມ ເພິ່ນເອົາອັນນີ້ ໜ້າຈະເພິ່ນເຮັດກັບອ້າຍເພິ່ນບໍ່ ພຸ້ນ ທາງພຸ້ນກໍຈົນເປັນອັນນັ້ນ ເອົາກາວຂຶ້ນໄປຢາທາງເທິງ ເປັນຮູປ້ອງໆແປ້ງໆໝົດ. ເບິ່ງ ບ່າວບາງຂໍອະນຸຍາດພາເຮົາມາເບິ່ງກ່ອນເນາະ ບ່າວບາງກໍມີເຄີຍເຮົາມາສ່ອງຈັກເທື່ອເດ້ທຸກຄົນ. ໂອ້ ແຕ່ກີ້ເພິ່ນຊິຢູ່ນີ້ເນາະ. ປ້າໂທ້ ກໍລຳບາກແມ່ນຄວາມເພິ່ນເວົ້າ. ປ້າ ເພິ່ນຢາສັງກະສີ ເພິ່ນເອົາພຸ້ນລະຢານີ້ ເພິ່ນຈອດສັງກະສີເນາະ ເຫັນບໍ່ ຂາວໆນະ ເພິ່ນຈອດເດ້ທຸກຄົນ. ອັນນີ້ຄືເພິ່ນເກັບເຄື່ອງໄວ້ຢູ່ໃນນີ້ເນາະ. ເພິ່ນຈະຢູ່ກັບແມ່ ຢູ່ກັບພໍ່ແຕ່ເກົ່າກໍໄດ້ເນາະ ພໍ່ແມ່ໄປກຸງເທບກຸງໄທປະ ແລ້ວກະຢູ່ກັບອ້າຍ. ບ່າວບາງກໍເລີຍວ່າມາຫຼິ້ນນຳເພິ່ນເນາະ ຮູ້ຈັກຂ່າວນ້ອງສາຍຟ້າ ແລ້ວກໍເລີຍມານະທຸກຄົນ. ມັນຄືມີອັນນັ້ນເລີຍເນາະ ພັດກະ ມັນຄືມີຢາຕີງເບິດເລີຍນີ້. ເອີ ມັນເລີ່ມຮ້ອນແລ້ວທຸກຄົນ. ອ່ະ ດຽວລໍຕິດຕາມເບິ່ງ EP ຕໍ່ໄປ ກໍຄືຊິໄດ້ເຮັດເພື່ອຊ່ອຍເພິ່ນຢູ່ໃນບ້ານນີ້ທຸກຄົນ. ດຽວລໍຕິດຕາມເບິ່ງເດີ. ທາງພຸ້ນກຳລັງຖາມຂ່າວກັນຢູ່ເນາະ. ໄປ ດຽວລໍຕິດຕາມເບິ່ງວິດີໂອຕໍ່ໄປ.